ເອົາ ສະບາຍດີອີກເທື່ອໜຶ່ງເນາະ ມາພົບກັນອີກ ດີໃຈທີ່ວ່າຍັງຕິດຕາມກັນຕໍ່ໄປ. ມື້ນີ້ຄູດາວຊິຢ້ຳວ່າການສຶກສາສ້າງຄົນ, ຄົນສ້າງຊາດສ້າງສັງຄົມ. ຖ້າວ່າເຮົາຊິສ້າງຄົນ ມັນກໍຕ້ອງສ້າງຄູ ຄູຄຸນນະພາບ ຈັ່ງຊິສູ່ສັງຄົມທີ່ມີຄຸນນະພາບໄດ້. ເພາະວ່າໄດ້ສັງເກດວ່າເດັກລາວສ່ວນຫຼາຍນີ້ ຄັນເວົ້າເລື່ອງຮຽນນີ້ ແມ່ນຖອຍຫຼັງໃສ່ ບໍ່ແມ່ນຍ່າງໃສ່ເດ້. ທຽບໃສ່ກັບເດັກນານາຊາດເຂົາ ເດັກທີ່ປະເທດເຂົາເຈົ້າມີລະບົບການສຶກສາທີ່ພັດທະນາ ຫຼືວ່າຈະເລີນກວ່າເຮົາຫຼາຍນະ ເດັກນ້ອຍເຂົາເຈົ້າເລີຍ ເວົ້າເລື່ອງການຮຽນຮູ້ ເຂົາເຈົ້າຍ່າງໃສ່ ເຂົາເຈົ້າໝັ່ນໃສ່ ມັນແຕກຕ່າງກັນຫຼາຍ. ເພາະສະນັ້ນ ຂ້າພະເຈົ້າເຫັນວ່າມັນໜ້າຈະເປັນນຳຄູນີ້ແຫຼະ. ເພາະວ່າສັງເກດເນາະ ຂ້າພະເຈົ້າຢູ່ການສຶກສານອກໂຮງຮຽນນີ້ນະ ເປີດໃໝ່ໆ ທຳອິດນີ້ກະຊອກຫານັກຮຽນມາຮຽນນີ້ກະ ແຕ່ລະຄົນນີ້ ຄັນເວົ້າວ່າຍ່າງເຂົ້າໂຮງຮຽນນີ້ກະຢາກຍາກແຫຼະ ຊິດຶງເຂົາ ແຕ່ເຮົາກະຢາກໃຫ້ເຂົາເກັ່ງ ແລະ ພັດທະນາໃຫ້ເຂົາເປັນຄົນດີ. ແຕ່ເວົ້າເລື່ອງຮຽນແລ້ວເຂົາເຈົ້າຢ້ານເນາະ. ແຕ່ກ່ອນເຂົ້າມາສູນຂອງຂ້າພະເຈົ້ານີ້ ກະແມ່ນຢ້ານເບິດທຸກຄົນນັ້ນແຫຼະ ບໍ່ວ່ານັກຮຽນອາຍຸຈັກປີ ຢູ່ມາແຕ່ໂຮງຮຽນໃດກະແລ້ວແຕ່ເນາະ ເພາະວ່າຂ້າພະເຈົ້າເປັນສູນການສຶກສານອກໂຮງຮຽນ ແມ່ນບໍ່ຢາກເຂົ້າເບິດ ຕ້ອງໄດ້ໃຊ້ວິທີ ໃຊ້ກົນລະຍຸດ ໃຊ້ຈິດຕະວິທະຍາ ເພື່ອດຶງເຂົາເຈົ້າເຂົ້າມາກ່ອນ. ແຕ່ວ່າແປກໃຈຢູ່ບ່ອນວ່າ ບັດເວລາເຂົາເຈົ້າເຂົ້າມາແລ້ວ ຄັ້ງທີໜຶ່ງ ຄັ້ງທີສອງ ແລ້ວບໍ່ຢາກກັບ ແລ້ວກະເວລາເບິດມື້ໄປ ຕື່ນເຊົ້າມາກະຢາກມາອີກ. ຈຶ່ງເຂົ້າໃຈວ່າ ໂອ້ ບາງເທື່ອມັນເປັນຍ້ອນວິທີການສອນ ມັນເປັນຍ້ອນເຕັກນິກການສອນ ຈຶ່ງຢາກຖືໂອກາດແບ່ງປັນຜູ້ທີ່ຢາກເປັນຄູ ແລ້ວກະຖືວ່າຜູ້ທີ່ເປັນຄູຢູ່ແລ້ວ ໄດ້ມາຮຽນຮູ້ນຳກັນ ເພື່ອໄປປັບໃຊ້ ເຮັດຈັ່ງໃດຊິໃຫ້ເດັກເກີດມີຄວາມເບີກບານໃນການຮຽນ ມີມັກໃນການຮຽນ ເຂົາເອີ້ນວ່າ ປັບທັດສະນະຄະຕິຂອງເຕັກນິກການຮຽນການສອນຂອງຄູ ໃຫ້ເກີດຄວາມຄິດສ້າງສັນ ໃຫ້ເກີດບັນຍາກາດໃນການຮຽນການສອນ ເຮົາຈຶ່ງຊິໄດ້ເດັກນ້ອຍເຕີບໃຫຍ່ມາທີ່ແບບວ່າຢາກມີຄຸນນະພາບໃນການຮຽນ ແລ້ວກໍຢາກຮຽນ. ຄັນວ່າເຂົາບໍ່ຢາກຮຽນ ເຮົາກໍຊິພັດທະນາສັງຄົມໄປໄດ້ເດັກທີ່ບໍ່ຄ່ອຍມີຄຸນນະພາບ. ເພາະສະນັ້ນ ມື້ນີ້ຊິເລີ່ມເລີຍ ຊິເລີ່ມຫົວຂໍ້ກັນເລີຍ ໃນຫົວຂໍ້ທີ່ວ່າ ໃນເພຈຂອງຄູດາວ Educate ນີ້ ຄູດາວຊິນຳສະເໜີຄູຄຸນນະພາບສູ່ສັງຄົມຄຸນນະພາບກັນເນາະ ແລະ ຕິດຕາມກັນເລີຍ.